ບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ທຸກຄົນ. ຍິນດີຕ້ອນຮັບສູ່ຊ່ອງບໍ່ຕອບຄືເກົ່າພີ່ນ້ອງ. ມື້ນີ້ມາເຮັດກິນປີ້ງຊີ້ນແຫ້ງສູ່ສາວສຸກກິນ ກິນແລງພີ່ນ້ອງ. ຊີ້ນໝູ ແລ້ວກະມີໄສ້ອົ່ວພ້ອມ. ຊີ້ນໝູເຫຼືອແຕ່ງານດອງພຸ້ນແຫຼະພີ່ນ້ອງເນາະ ແລ້ວກະເຮັດແຫ້ງມ້ຽນປີ້ງກິນແຕ່ລະມື້ ບໍ່ໄດ້ແກ່ຫຍັງພີ່ນ້ອງ. ແຫ້ງແລ້ວ. ແມ່ນໆ. ໂອ້ຍ ດຸກດິກກະຢາກນຳເດ້ຫາ ຢາກນຳແຫຼະ. ໝາແມ່ລູກອ່ອນ. ຢາກນຳແລ້ວ. ກິນບໍ່ອີ່ມຈັກເທື່ອພີ່ນ້ອງ. ຈັກຫຼາຍວ່າແລ້ວບໍ່ຕ້ອງໄດ້. ຕອນໃຫຍ່ກວ່າໝູເດ້ຫາ ເຫັນບໍ່ໝູໂຕນະ? ແມ່ນແຫຼະ ຄືຊິພິເສດ ສາວສຸກເຮັດພິເສດ ພິເສດຕອນນີ້. ໂອ້ ມື້ນີ້ບ່າວຕ້ອມເພິ່ນເຮັດປີ້ງຊີ້ນແຫ້ງສູ່ກິນແລງເດ້ມື້ນີ້. ປີ້ງຊີ້ນແຫ້ງ ຕຳແຈ່ວໝາກກອກ. ປ້າເນາະ ແມ່ນ ເຜັດເຮົາຍັງໄດ໋. ເອີ ຈັກໜ້ອຍ. ແຈ່ວໝາກກອກ ໃສ່ຫົວຜັກບົວ. ປີ້ງຈັກອັນສາວສຸກ ພໍບໍ່? ພໍແລ້ວ. ກິນບໍ່ເບິດດອກເນາະ. ອົ່ວເຮົາກະຫັກປີ້ງຈັກເຄິ່ງໜຶ່ງ ເນາະ. ມີຫຍັງແດ່ສາວສຸກ? ເຂົ້າຕົ້ມມາໃສ່. ບໍ່ແມ່ນເຂົ້າຕົ້ມ ອັນນີ້ຫັ້ນໝູຍໍ ໝູຍໍ ໝູຍໍ. ເອີ ອັນນີ້ກະແຊບເດ້ນີ້ ເດ້ແຈ່ວ. ອັນນີ້ແຈ່ວປາບຳ ທີ່ໂຕກຽວນ້ອງນ້ອຍເພິ່ນຊື້ມາແຕ່ມື້ບຸນທາດອີ່ຫ້າງພີ່ນ້ອງ ມາຈ້ຳກັບຊີ້ນແຫ້ງມັນເຂົ້າກັນ. ດຽວຈະມາປີ້ງຊີ້ນ ດຽວຊິໄປຫາໝາກເຜັດໄວ້ກ່ອນນະ ຫາໝາກເຜັດມາຕຳແຈ່ວ. ເພິ່ນກະຍັງ ເດ້ໝາກເຜັດພໍດີ ເຜັດແດງ. ໝາກເຜັດເຫຼືອແຕ່ມື້ງານແຕ່ງພຸ້ນແຫຼະ ພໍດີເພິ່ນແຫ້ງເລີຍ. ແມ່ນແຫຼະ. ເພິ່ນກະບໍ່ໄດ້ເນົ່າເດ້ ເພິ່ນຊິເປັນໝາກເຜັດຫ້າວ. ເອີ ຫ້າວເລີຍເນາະ. ເອື້ອຍນາງກັບປະແລ້ວ ເຮັດກິນສອງຄົນເດ້ມື້ນີ້ພີ່ນ້ອງ. ຢູ່ສອງຄົນ. ເຫງົາຈ້ອຍໆເນາະ ຄິດຮອດນ້ອງມິວເລີຍ. ຄິດຮອດນ້ອງມິວເດ້. ນັ້ນ ກິ່ນອອກແລ້ວ ປີ້ງໝູ. ຄິດຮອດນ້ອງມິວແລ້ວ. ເຮີ ຍາເພິ່ນຄືຕີກອງບາດ ເອົາສຸກ ວັນສິນເດ້. ຕີຄ້ອງຍາມແລງວັນສິນ. ໄຫວ້ພະຮັບສິນແລ້ວ. ລົງໄປຄາວດຽວ ໄຟໄໝ້. ນັ້ນ ເຮັດປີ້ງຊີ້ນແຫ້ງສູ່ກິນກັບໄຟໄໝ້ຊ້ຳບາດ. ຕຳແຈ່ວໝາກກອກ. ໂອ້ ຊິໄດ້ຂຸດປູກຜັກຫອມປ້ອມໄວ້ແຖວໃກ້. ໂອ້ຍ ເຮັດອັນແຈ່ວໝາກເລັ່ນນຳເປັນຫຍັງນີ້ ແຈ່ວໝາກເລັ່ນ. ໃສ່ໝາກກອກກະໄດ້ ໄປຫາໝາກກອກໄປ ໃສ່ໝາກກອກ. ໝາກເລັ່ນກະແຊບໄດ໋ ປີ້ງຊີ້ນແຫ້ງນະ. ຊິຂຸດປູກຫອມປ້ອມໄວ້ກ່ອນພີ່ນ້ອງເນາະ ພໍໄດ້ໃສ່ແຈ່ວ. ປູກຫອມປ້ອມຜັກບົວໄວ້ກ່ອນ ແຖວນີ້ເບິ່ງບໍ່ຕ້ອງ ມື້ອື່ນວັນທິດ ມື້ອື່ນວັນທິດກະວັນຈັນກະຊິໄດ້ໄປການແຫຼະ. ແຈ່ວໝາກເລັ່ນ ເອົາໄມ້ເບິດແຫຼະ. ແຈ່ວໝາກເລັ່ນແລ້ວບໍ່ເຮັດແຈ່ວໝາກກອກ. ໂອ້ ອັນແຈ່ວປາບຳເຮົານີ້ ບີບໝາກກອກໃສ່ແລ້ວຢາກໃຫ້ສົ້ມ. ອັນນີ້ເຮັດແຈ່ວໝາກເລັ່ນເນາະ ມັນຈັ່ງແຊບ. ສະບາຍດີເດີພໍ່ແມ່ພີ່ນ້ອງ ມາເຜົາຊ່ອຍບ່າວຕ້ອມກ່ອນ ຈ້ອຍພັດໄຟໄໝ້ແລ້ວ ໄຟໄໝ້ໝູນີ້ ໄຟແຮງບໍ່? ມັນແຫ້ງ ມັນແຫ້ງ ມັນຈະຂະໜາດໄວ. ໝູຕາກສອງສາມແດດພີ່ນ້ອງ ແມ່ວ່າຕາກໃຫ້ໂລດ ແຫ້ງຄັກປານຫຍັງ. ວ່າຊີ້ນງົວແດ່ມາ. ຊີ້ນງົວລືມເລີຍ. ເອົາໄວ້ປົນກັນ ເອົາໄວ້ຢ່າມັນເນົ່າ. ບໍ່ ຊີ້ນງົວນະໃສ່ຊ່ອງແຂງໄວ້ແລ້ວ ດຽວແມ່ຊິເອົາອອກມາຕາກໃຫ້ມັນແຫ້ງອີກມື້ອື່ນ. ເພາະວ່າ ໂອ້ ມັນ ປີ້ງທັງຂອບເລີຍ. ເພາະວ່າບໍ່ຕ້ອມຊີມເບິ່ງມື້ໜ້າຊີ້ນງົວ ຢ່າມັນຈາງພີ່ນ້ອງ ມັນຈາງແລ້ວມັນຢາກເນົ່າໄດ໋. ຕ້ອງໃສ່ເຄັມໜ້ອຍໜຶ່ງ. ຕ້ອງເຮັດອັນນັ້ນໜ້ອຍໜຶ່ງ. ອັນນີ້ນີ້ ຂ້ອຍເປັນຄົນເອືອບເອງເດ້ ລອງຊີມເບິ່ງກ່ອນເດີ. ເຮົາເອືອບຊີມເຄັມໜ້ອຍໜຶ່ງ ແລ້ວບາດນີ້ເຮົາກະບໍ່ໄດ້ປີ້ງ ປີ້ງແລ້ວກະບາງເທື່ອເຮົາກະໄປແກງໃສ່ນັ້ນໃສ່ຜັກໃສ່ຫຍັງ ມັນກະໂອເຄ. ຊີ້ນຫັ້ນນະ ຄັນເຮົາເອືອບ ຊີ້ນມັນຫຼາຍ ເຮົາເອືອບຈາງ ມັນເນົ່າ. ເປັນໄດນີ້ ແຊບບໍ່? ຂ້ອຍກະບອກບໍ່ຖືກ ລອງຊີມເບິ່ງ. ກະຄືວ່າລົດຊາດອັນເຄັມກວ່າໂຕນັ້ນໄດ໋. ຕົວນີ້ເນາະ ຕົວນັ້ນຈາງກວ່າເນາະ. ວ່າໄດ້ຍິນແຕ່ກີ້ນ້ຳຕານ ມັນຫວານ. ເອື້ອຍນາງເພິ່ນໃສ່ນ້ຳຕານ. ຕົວນີ້ນີ້ສາວສຸກເນັ້ນເກືອເດ້ນີ້ພີ່ນ້ອງ ເກືອກັບຂະໜໍ່ ພໍດີເນາະ ກິນກັບເຂົ້າເນາະ. ຖ້າວ່າໃສ່ແກງກັບພໍດີບໍ່ປຸງນະພີ່ນ້ອງ. ໃສ່ແກງ ນົວເລິກເນາະ ເກືອບພີ່ນ້ອງ ເກືອບໄປທາງບໍ່ເກືອ. ໂອ້ ໝາກເຜັດ ອັນນີ້ເຜັດໆເດ້. ເຜັດບໍ່? ເຜັດ ໃສ່ໝົດສາມໜ່ວຍບໍ່? ເຜັດ ໝາກເຜັດຕົວນີ້ ຖືກຊ່ວງໝາກເຜັດເຜັດນະພີ່ນ້ອງ ສາມສີ່ໝາກກະເຜັດ ໝາກເຜັດອັນນີ້ຫະ ຖືກໂຕບໍ່ເຜັດຫະ 10 ໝາກ ຕຳສົ້ມຕຳບໍ່ເຜັດ. ນີ້ເດ້ ເອົາໄວ້ໄດ້ກິນຫຼາຍມື້ຢູ່ໄດ໋ນີ້ພີ່ນ້ອງ. ແມ່ນ ເທື່ອເມືອຂາຍກໍຊິໄດ້ເອົາເມືອປີ້ງ. ແບ່ງເອົາເມືອປີ້ງ. ກໍເປັນໝູອັນເມຍຫົວໜ້າເພິ່ນ. ແມ່ນ. ມື້ນັ້ນແຫຼະ ພໍເມຍຫົວໜ້າເພິ່ນຂາຍຊີ້ນໝູຢູ່ ຊີ້ນໝູກຳລັງຊິເບິດ. ສາວສຸກວ່າຊິຊື້ນຳເພິ່ນຈັກແສນໜຶ່ງ ເພິ່ນພັດໃຫ້ເບິດເລີຍ ໄດ້ຢູ່ເກືອບ 3 ໂລ ແສນກີບ. 150 ໄດ້ຊີ້ນໝູຢູ່ເກືອບ 3 ໂລ. ແມ່ນ. ໃຈດີຂະໜາດ ເພິ່ນວ່າໃຫ້ເລີຍວ່າ ໃກ້ຊິຮອດມື້ອັນງານແຕ່ງຫັ້ນເດ. ເພິ່ນຕາງຊ່ອຍໃຫ້ເອົາມາເຮັດກິນ. ເອົາບໍ່? ເອົາຢູ່ອັນໃກ້ໆ ອັນນີ້ຍັງບໍ່ທັນຊີມໄດ້ຈັກເທື່ອໄດ໋ນີ້. ຫາຄຸກກ່ອນເດີ. ເມຍບ່າວອ້າຍພີ່ນ້ອງເອີຍ ແມ່ນ້ອງຂວັນຂ້າວ ເພິ່ນຊື້ມາຝາກແມ່ຫວາ ແລ້ວມັນຫວານ ແມ່ຫວາກິນໄດ້ເລັກນ້ອຍ. ສາວສຸກກໍເລີຍຊິເອົາມາປີ້ງຊີມລອງເບິ່ງ ວ່າຫວານສ່ຳໂຕອັນແໜມໝູບໍ່? ຮະ? ສົ້ມຕີນ ຍັງຢູ່ໃດແມ່ບໍ່ໃນຕູ້? ກ້ອງບ່າວຕ້ອມກໍຈັກເປັນຫຍັງພີ່ນ້ອງເອີຍ ໂທລະສັບບ່າວຕ້ອມນະ ນ້ອງ ບໍ່ຮູ້ວ່ານ້ອງສຽງນົກບໍ່ ຫຼືວ່າສຽງຫຍັງ ນ້ອງອົ່ວໆ ຖ້າວ່າມັນສຽງດັງເກີນໄປກະຕ້ອງຂໍໂທດຂໍອະໄພນຳພີ່ນ້ອງ FC ເດີເນາະ ມັນເປັນສຽງລົບກວນເນາະ. ດຸກດິກກະມາຢູ່ບ້ານເຝົ້າບ້ານໃຫ້ເອື້ອຍໝີໄດ້ພີ່ນ້ອງ ລ້ຽງລູກຢູ່ພີ້ດຸກດິກກະໄດ້. ເຜີແປັບດຽວເຜັດເກືອບໄໝ້ ໄຟແຮງເນາະ. ເກືອບໄປໜ່ວຍຢູ່ໃນ ບໍ່ ຢູ່ກະຕ່ານີ້ ຢູ່ກະຕ່າ ອັນດຳໆຫັ້ນ ເອົາໄວ້ກໍເອົາໄວ້ຊັ້ນ. ຕຳພໍດີກິນຈັກຕອນແລງກັບມື້ອື່ນເຊົ້າເບິດ ພໍດີແຊບແຈ່ວ. ເສຍດາຍບໍ່ມີຜັກຫອມປ້ອມພີ່ນ້ອງເອີຍ. ຕາ ເດ້ ກະຕ່າຢູ່ໜ້າຕູ້. ໂອ້ ຫອມປ້ອມນີ້ໃສ່ຕຳແຈ່ວໝາກກອກ ຕຳໝາກເລັ່ນ ແຊບໆເດ້ ຫອມ. ອ້າວ ເຖິງຂັ້ນໃສ່ຜົງວິເສດແລ້ວໄດ໋ບາດນີ້. ໃສ່ຫຼາຍແຊບຫຼາຍ. ທະຫານເຮັດກິນນີ້ເນັ້ນໃສ່ຫຼາຍເນາະ ກິນຫຼາຍຄົນມັນຈຶ່ງແຊບ. ໃສ່ເກືອບາດນີ້ ເອົ້າ ຕຳໝາກເຜັດ ຈັກໜ່ອຍໝາກກອກ ໜ່ອຍໝາກເລັ່ນສຸກເນາະ. ສຽງລົດເດ້ນີ້. ເປັນບັນຍາກແຈ່ວໝາກເລັ່ນເນາະ ບໍ່ຕ້ອງດັບແຈ່ວໝາກກອກ. ບ່າວຕ້ອມຢາກກິນແຈ່ວໝາກກອກ ສາວສຸກຢາກກິນແຈ່ວໝາກເລັ່ນ. ຫອມເລີຍ. ຫອມໝາກເຜັດບໍ່? ຫອມໝາກເຜັດ. ໝູ ມີເນົ່າຄາກ່ອງແຫຼະ. ກໍຍັງບໍ່ເນົ່າປານໃດເດ້. ອັນນີ້ຄືອີ່ຫຍັງອັນນີ້? ໝາກກະຈຽບ. ໝາກເລັ່ນເຮົາສຸກແລ້ວພີ່ນ້ອງ ໃສ່ໝາກເລັ່ນ ເຮັດແຈ່ວໝາກເລັ່ນໃຫ້ສາວສຸກ ເພິ່ນຢາກແຈ່ວໝາກເລັ່ນ. ໝາກເລັ່ນກໍນ້ອຍໆເນາະ ພໍກິນຢູ່ບໍ່? ວ່າບໍ່ຕ້ອງບໍ່ໄດ້ກິນນຳເພິ່ນດອກພີ່ນ້ອງ ແຈ່ວໝາກເລັ່ນນີ້ຊິເຮັດໃຫ້ສາວສຸກຊື່ໆ. ອາຍຕວດໆຂຶ້ນເລີຍ. ຫຼາຍຄົນມັກແຈ່ວໝາກເລັ່ນ ບໍ່ຕ້ອງໝົດແລ້ວເລີຍ. ບໍ່ຕ້ອງມາແຈ່ວຜັກຫອມປ້ອມ ວ່າເທົ່ານັ້ນ ໃສ່ນ້ຳປາເນາະ. ໃສ່ນ້ຳປາໜ້ອຍໜຶ່ງ. ເອົາຫອມບົ່ວເຮົາໃສ່ໄດ້ກີ້ນີ້ ໃສ່ແລ້ວເນາະ. ນ້ຳປາ ໄດ້ແລ້ວບາດນີ້. ກິນເຂົ້າຫາກໍແລ້ວພີ່ນ້ອງ ແລ້ວກໍຂຶ້ນມາອາບນ້ຳ ວ່າຊິໄດ້ຄລິບໃຫ້ພໍ່ພີ່ນ້ອງເບິ່ງເນາະພີ່ນ້ອງເນາະ ຕອນກິນເຂົ້າກັບສາວສຸກສອງຄົນ ເລີຍບໍ່ໄດ້ຊ້ຳພີ່ນ້ອງເອີຍ ແບັດໝົດ ເສຍດາຍ ພາກັນເວົ້າຈົນເມື່ອຍກັບສາວສຸກພີ່ນ້ອງ ເວົ້າຈົນກິນເຂົ້າໝົດຕິບໜຶ່ງ ບໍ່ໄດ້ເບິ່ງກ້ອງ ຕັ້ງກ້ອງໄວ້ເນາະພີ່ນ້ອງເນາະ ບັດຈົບຄລິບແລ້ວມາເບິ່ງໂທລະສັບ ບໍ່ຕ້ອງໄປຕົກໃຈພີ່ນ້ອງ ເປັນຫຍັງວະ ລືມມາເບິ່ງໂທລະສັບວ່າແບັດໝົດ ໂອ້ຍ ກໍເລີຍບໍ່ໄດ້ຄລິບຕອນກິນເຂົ້າຊ້ຳ ຄືມື້ນີ້ກໍເຮັດປີ້ງຊີ້ນແຫ້ງ ແລ້ວກໍຕຳແຈ່ວໝາກກອກ ບໍ່ແມ່ນຕຳແຈ່ວໝາກກອກ ຕຳແຈ່ວໝາກເລັ່ນໃຫ້ສາວສຸກເພິ່ນ ເພິ່ນມັກ ມື້ໜ້າຈັ່ງຕຳແຈ່ວໝາກກອກຕາມເມນູບ່າວຕ້ອມມັກນະພີ່ນ້ອງເນາະ. ປ່ຽນກັນ ປ່ຽນກັນພີ່ນ້ອງ ມື້ນີ້ໃຫ້ສາວສຸກເພິ່ນກິນກ່ອນ ກະມີ FC ທາງຊ່ອງບ່າວຕ້ອມນີ້ແຫຼະ ເມັ້ນມາວ່າ ເມັ້ນມາຖາມວ່າ ຢາກຮູ້ທີ່ໄປທີ່ມາ ຢາກຮູ້ທີ່ໄປທີ່ມານະພີ່ນ້ອງ ວ່າບ່າວຕ້ອມກັບສາວສຸກຫາໃຜລົມໃຜກ່ອນ ໃຜຈີບໃຜກ່ອນ ໃຜຈີບໃຜກ່ອນພີ່ນ້ອງເນາະ. ຈັ່ງໃດກະລໍຊົມຄລິບໜ້າພີ່ນ້ອງເນາະ. ຈັ່ງໃດກະຝາກກົດໄລ້ ກົດແຊ ກົດຕິດຕາມຊ່ອງບ່າວຕ້ອມໄວ້ພີ່ນ້ອງເນາະ. ຄລິບໜ້າບ່າວຕ້ອມຊິເຮັດຄລິບອອກມາໃຫ້ພໍ່ແມ່ພີ່ນ້ອງ ມາເລົ່າກັບສາວສຸກ ມາເລົ່າກັບສາວສຸກໃຫ້ພີ່ນ້ອງຟັງເນາະພີ່ນ້ອງເນາະ. ກັບມື້ອື່ນພີ່ນ້ອງເນາະ ມື້ອື່ນບ່າວຕ້ອມກໍວ່າຊິເຮັດໂຮງສີໃຫ້ແມ່ວ່າ ຈັ່ງໃດກໍໄປເບິ່ງນຳກັນພີ່ນ້ອງເນາະ. ອັນໃດບໍ່ຖືກໃຫ້ພີ່ນ້ອງ FC ເມັ້ນມາບອກພີ່ນ້ອງເນາະ ເພາະວ່າບ່າວຕ້ອມກໍບໍ່ເຄີຍເຮັດແດ່ພີ່ນ້ອງເນາະ. ຈະເບິ່ງມື້ອື່ນວ່າຊິເປັນແນວໃດ ມີແຕ່ມື້ອື່ນຊິຂຸດຕັ້ງເສົາໄວ້ເນາະພີ່ນ້ອງເນາະ ເທຕີນມັນໄວ້ເນາະ ເທຕີນມັນໄວ້ ເພື່ອມັນແຂງ ເພື່ອມັນແຂງ ແລ້ວກໍຊິຍໍເສົາ ແລ້ວກໍຈັ່ງ ເຮັດໂຄງບໍ ເພິ່ນວ່າ ເຮັດໂຄງ ມີແຕ່ຊິຫາຈ້າງອາຈານເຮືອນໃກ້ລະເຮັດຊ່ອຍ ເພາະວ່າມັນຈັ່ງຊິມີຄົນຈັບຊ່ອຍນະພີ່ນ້ອງເນາະ. ເຮັດຜູ້ດຽວບໍ່ລອດ ແມ່ນ ເພາະວ່າເຮັດຜູ້ດຽວມັນກໍໜ້າຊິບໍ່ໄດ້ ເພາະວ່າເສົາແມ່ວ່າເພິ່ນກໍຢາກໄດ້ເສົາໃຫຍ່ແດ່ພີ່ນ້ອງເນາະ. ທີແລກບ່າວຕ້ອມກໍບອກວ່າໃຫ້ເອົາເສົານ້ອຍ ແມ່ວ່າກໍວ່າ ໂອ້ຍ ເອົາຕົວໃຫຍ່ແດ່ ເພິ່ນວ່າມັນຈັ່ງທົນ ໃຫຍ່ກໍໃຫຍ່ວ່າ ໃຫຍ່ຢ້ານຍົກບໍ່ໄດ້ ບ່າວຕ້ອມ ເພິ່ນວ່າຊິຫາອາຈານມາ ຈ້າງອາຈານມາເຮັດຊ່ອຍວ່າ ກໍໄດ້ວ່າ ເບິ່ງມື້ອື່ນວັນທິດເພິ່ນກໍພັກພໍດີ. ທີແລກບ່າວຕ້ອມກໍວ່າຊິເມືອມື້ອື່ນ ກະຄືຊິບໍ່ໄດ້ເມືອແຫຼະພີ່ນ້ອງເນາະ ຄືຊິເປັນວັນຈັນ ຕອນເຊົ້າວັນຈັນພຸ້ນແຫຼະ ຈັ່ງຊິເມືອເຂົ້າການ ເພາະວ່າບ່າວຕ້ອມພັກທິດໜຶ່ງເດ້ພີ່ນ້ອງເນາະ. ບາດນີ້ກະຊິເຂົ້າການປົກກະຕິແລ້ວ ແມ່ນ ຢຸດດົນແລ້ວ ເຂົ້າການປົກກະຕິແຫຼະ ມີແຕ່ທ່ຽວມາຕອນແລງເອົາ ຕອນເຊົ້າກໍຊິມາການ ຕອນແລງເຫັນວ່າຢຸດວັນເສົາອາທິດ ກໍຈັ່ງຊິມາເຮັດເນາະພີ່ນ້ອງເນາະ. ຊິຕັ້ງເສົາປະໄວ້ກ່ອນ ເບິ່ງ ເບິ່ງ ຄ່ອຍໆເຮັດໄປ ຄ່ອຍເຮັດໄປ ວ່າມັນຊິເປັນໄປແນວໃດເນາະ. ສຽງລົດດັງຂະໜາດ ສຽງລົດປາດໆປາດໆຂະໜາດ ຄືຊິແມ່ນຍ່ານ້ອຍເພິ່ນມາ ເພິ່ນໄຕ້ດອກໄຟເຕັມ. ແມ່ນອີ່ຫຼີເນາະ ທີ່ເຮົາອັນ ແມ່ນ ວ່າ ໂອ້ຍ ຍ່ານ້ອຍມາບໍ່ ເພິ່ນໄຕ້ດອກໄຟ ໄຕ້ດອກໄຟຕາມວັດ ຕາມກຳແພງ. ແມ່ນ ທີ່ເມື່ອກີ້ເຫັນເພິ່ນເອົາລໍ້ມາຍູ້ເອົາເຄື່ອງພີ່ນ້ອງເນາະ. ເພິ່ນມາແຕ່ເມືອງສົງຄອນ. ປະມານນີ້ເລີຍພີ່ນ້ອງເນາະ ອາກາດມັນໜາວແດ່ ເພາະວ່າລົມເຢັນກາງຄືນ ຄ່ຳເດິກມາລະເຢັນມາເຢັນມາ. ຈັ່ງໃດກະຝາກພໍ່ພີ່ນ້ອງກົດໄລ້ກົດແຊ ແລະກະບໍ່ກົດຂ້າມໂຄສະນາບ່າວຕ້ອມເດີພີ່ນ້ອງເນາະ. ສຳລັບຄລິບນີ້ບ່າວຕ້ອມຂໍກ່າວຄຳວ່າ ສະບາຍດີ ບາຍ.